ເມື່ອກີ້ມັນຊື່ຫຍັງກໍລືມແລ້ວ. ອັນນາ. ອັນນາ. ອໍ ໂອ້ ຜູ້ງາມແລ້ວເນາະ ແບບອ້າຍລືມຫັ້ນນະ ແບບຫຼົງໆລືມໆນະ ເຫັນຜູ້ສາວງາມນະ ໜ້າຄ້າຍໆຄືກັນຫັ້ນນະ. ຂໍໂທດເດີ. ນີ້ເຮັດເຮືອຈັ່ງຊີ້ ບໍ່ເຮັດນົກໄດ້ບໍ່? ເຮັດນົກເຮັດອີ່ຫຍັງ? ເຮັດແຕ່ອັນນີ້ຢ່າງດຽວ. ເຮັດຂອງເຂົາເຈົ້າແຕ່ງ. ເອົາເສື້ອຜ້າ. ຮະ? ເອົາເຄື່ອງກໍເອື້ອຍ. ຂ້ອຍສັ່ນ. ໄປທາງນີ້ບໍ່? ແມ່ນ. ໂອເຄ. ໂອ້ ນາລີຄືອັນດາລາໄທແທ້ ແທ້ ໜ້າຮັກແທ້. ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນທີ່ເຄົາລົບຮັກແພງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົ່າໄປ ເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ບ່າວນຶກມາບ້ານອີ່ຫຍັງ ດຽວບ່າວນຶກຈະຖາມໄທບ້ານເພິ່ນເນາະ ວ່າອັນນີ້ແມ່ນບ້ານຫຍັງເນາະ. ແຕ່ມັນເມືອງໄຊຍະເນາະ ເມືອງໄຊຍະ ແຂວງໄຊຍະ ສປປ ລາວເໜືອເນາະ. ເປັນໝູ່ບ້ານຂອງພີ່ນ້ອງຄົນຊົນເຜົ່າມົ້ງທຸກຄົນເນາະ. ດຽວບ່າວນຶກຈະພາທຸກຄົນຖາມຂ່າວໆ ເຂົາຢູ່ຈັ່ງໃດ ເປັນຢູ່ຈັ່ງໃດນະເນາະ. ແຕ່ວ່າມາແທ້ໆ ຫຼາຍແຮງພີ່ນ້ອງ ເຫັນບໍ່? ຢ່າງອື່ນບ່າວນຶກກໍບໍ່ຢ້ານດອກ ຢ້ານແຕ່ໝາທຸກຄົນເນາະ. ຍໍຊົງ ສະບາຍດີອ້າຍ. ບ້ານເຮົານີ້ຊື່ວ່າບ້ານຫ້ວຍພວນ ເມືອງໄຊຍະບູລີ ແຂວງໄຊຍະບູລີ ແມ່ນບໍ່? ອູ້ ໝາຫຼາຍແທ້. ຂ້ອຍລະຢ້ານໝານີ້ ໄປເລາະຜູ້ດຽວ. ລາວມີລູກຈັກຄົນນະ? ມີເດັກນ້ອຍບໍ່? ເດັກນ້ອຍໄປໝົດແລ້ວ. ໄປໄຮ່? ໄປ ບໍ່ ໄປອັນ ໄປໃສ? ໄປເຝົ້າເອື້ອຍ ລູກເອື້ອຍຢູ່ຫຼວງພະບາງພຸ້ນລະ. ອໍ ຫຼວງພະບາງ. ອໍ ແລ້ວພໍ່ຢູ່ຄົນດຽວ? ຢູ່ຄົນດຽວ. ເມຍກໍໄປພຸ້ນໝົດ? ບໍ່ ເມຍ ໄປໄຮ່ ລູກຊາຍສອງຄົນໄປໄຮ່. ອໍ ໂດຍ ແລ້ວພໍ່ເຝົ້າບ້ານມື້ນີ້ເນາະ? ຄັນເຮົາເລາະທ່ຽວແນວນີ້ ໄປຖ່າຍຄລິບນີ້ ເຂົາບໍ່ວ່າຫຍັງໃຫ້ບໍ່? ບໍ່ວ່າຫຍັງ ບໍ່ຫຍັງເນາະ. ພາສາມົ້ງເຮົາ ເຂົາເອີ້ນວ່າຖ່າຍດົວເນາະ. ຖ່າຍດົວ ຖ່າຍຮູບແບບ ຖ່າຍບັນຍາກາດແບບລົງຢູທູບ ຢູທູບ ເຟສບຸກຫັ້ນນະ. ເນາະ ຖ່າຍມາເບິ່ງວິທີການດຳລົງຊີວິດຂອງພີ່ນ້ອງຄົນຊົນເຜົ່າມົ້ງເຮົາຢູ່ທາງນີ້ວ່າເປັນຈັ່ງໃດຫັ້ນນະເນາະ. ຢູ່ຈັ່ງໃດກິນຈັ່ງໃດຫັ້ນນະ. ແລ້ວກະມາເບິ່ງມາຖາມກ່ຽວກັບວັດທະນະທຳຊົນເຜົ່າມົ້ງເຮົາເນາະ ຢູ່ທາງນີ້ ຊື່ບ້ານຫ້ວຍພວນເນາະ. ຂຶ້ນກັບເມືອງໄຊຍະ ບໍ່ແມ່ນຂຶ້ນກັບເມືອງພຽງບໍ່? ບໍ່ ໄຊຍະເນາະ. ໄຊຍະ. ໝານີ້ຈັກໂຕນີ້ ໝາພໍ່ນະ? ໝາສອງໂຕນັ້ນ ໝາເຂົາ. ອໍ ໝາເຂົາມາຫຼິ້ນເນາະ. ແລ້ວຢູ່ບ້ານເຮົານີ້ ອາຊີບຫຼັກໆແມ່ນເຂົາເຮັດຫຍັງເກາະ? ໃຫ້ເຮັດສວນ ປູກມັນ ປູກເຂົ້າໂພດເທົ່ານັ້ນແຫຼະ. ແບບຫຼາຍໆ ຫຼາຍທີ່ສຸດນີ້ແມ່ນປູກມັນຕົ້ນບໍ່? ມັນຕົ້ນ. ອໍ ມັນຕົ້ນ ໂລເທົ່າໃດຢູ່ບ້ານເຮົານີ້ນະ? ໂລລະພັນນະ. ຫື? ໂລລະພັນ. ໂລລະພັນ ແພງ ແພງ. ອໍ ຢູ່ເມືອງພຽງພຸ້ນຄືວ່າ 800 900. ຕອນນີ້ເດ ປັດຈຸບັນນີ້ ມັນມີລາຄາຢູ່ບໍ່? ຕອນນີ້ບໍ່ ເຂົາບໍ່ຊື້ລະ. ເຂົາບໍ່ຊື້ແລ້ວເນາະ. ມັນໃກ້ຍາມແລ້ວເນາະ. ເຂົາປິດແລ້ວ. ເຂົາປິດແລ້ວ. ອໍ ແລ້ວພໍ່ເຮັດໄດ້ຫຼາຍບໍ່? ປີໜຶ່ງນີ້ເຮັດໄດ້ປະມານຮອດ 100 ລ້ານບໍ່? ບໍ່ ບໍ່ຮອດ. ບໍ່ຮອດ. ຈັກລ້ານ? ລູກຂໍຖາມເນາະ. 60 ປາຍຕົ້ນ. 60 ປາຍຕົ້ນ. ອໍ 60 ປາຍຕົ້ນ. ແລ້ວຕົ້ນໜຶ່ງກໍ ຕົ້ນມັນກໍລ້ານໜຶ່ງ ຕົ້ນລະລ້ານໜຶ່ງ. ຕົ້ນລະລ້ານ. ໄດ້ຈັກລ້ານ? 60 ລ້ານ. 60 ລ້ານ. ວ້າວ ເນາະ ອີ່ພໍ່ກໍມີອັນລົດຊິງເນາະ ໄປຕ່າງມັນຕົ້ນແມ່ນບໍ່? ເຮົາຊື້ດົນແລ້ວບໍ່ລົດຊິງນະ? ຊື້ປີນີ້ນີ້. ຊື້ປີນີ້ນີ້. ເອົ້າ ຈັກລ້ານ? 105 ລ້ານ. ເອົ້າ ລົດໄທແມ່ນບໍ່? ຈັກໄທແມ່ນບໍ່? ອໍ ຈັກໄທ ຈັກໄທນິ້ມດີ ແລ້ວກໍແຮງທົນທານ. ແຕ່ດາວນະ. ໂອ້ ພໍ່ດາວເນາະ. ໂອ້ ຄັນບໍ່ດາວນີ້ກະບໍ່ແພງແມ່ນບໍ່? ຄັນເຮົາດາວນີ້ມັນກະ ເພີ່ມອັນລາຄາຂຶ້ນເນາະ. ແມ່ນລະ. ຄັນວ່າດາວນີ້ 80 ປາຍ. ແມ່ນໆ ຄັນເຮົາຊື້ສົດນີ້ແມ່ນ 80. ເອີ 80. ອໍ ລົດໄຖທຸກຄົນເນາະ. ໄທແລນໄດ໋. ເອີ ຈັກດີ ຈັກໄຖທຸກຄົນເນາະ. ແຕ່ລະຄອບຄົວນີ້ຄືວ່າມີເກືອບໆທຸກຄອບຄົວເນາະ ລົດຊິງເນາະ. ແບບໝັ່ນຂະຫຍັນໄປເຮັດສວນເຮັດໄຮ່ທຸກຄົນເນາະ. ໂດຍ ຂອບໃຈພໍ່ເດີ. ເຈົ້າໆ ໃສ່ໄມນີ້ໃຫ້ມັນດັງດີນະ. ບໍ່ໄດ້ຍິນສຽງ. ຮູ້ຢູ່ຕິ? ເອີ ຮູ້ຢູ່ ຮູ້ຢູ່. ໂອເຄ ຂອບໃຈພໍ່ເດີ. ໂອ້ ເຈົ້າ. ເອີ ໄປດີ. ໂດຍ ອີ່ພໍ່ໄປດີວ່າຊັ້ນ. ເອີ ດຽວເຮົາມາຫາເລາະອີກເນາະທຸກຄົນເນາະ. ລົງໄປລຸ່ມນີ້ ອີ່ພໍ່ວ່າມີອັນຜູ້ສາວຢູ່ວ່າຊັ້ນ. ບໍ່ຮູ້ວ່າຜູ້ສາວນ້ອຍຜູ້ສາວໃຫຍ່. ເອີ ກະໝູ່ບ້ານເປັນທຳມະຊາດແຮງພີ່ນ້ອງເນາະ. ເອີ ອາກາດປອດໂປ່ງດີເນາະ. ເອີ ຈາກອັນທາງໃຫຍ່ທຸກຄົນເນາະ ຈາກທາງໃຫຍ່ມາບ້ານຫ້ວຍພວນນີ້ແມ່ນປະມານຈັກຫຼັກ ສອງຫຼັກ ສາມຫຼັກນີ້ແຫຼະ ສີ່ຫຼັກ ປະມານນີ້ແຫຼະ. ປະມານສາມສີ່ຫຼັກນີ້ລະ. ຈະເປັນທາງແດງເດີ ບໍ່ແມ່ນທາງປູຢາງທຸກຄົນເນາະ. ຟ້າບົດຢູ່ ຄັນແມ່ນຝົນຕົກໜັກນີ້ ບ່າວນຶກຈະກັບບໍ່ໄດ້ທຸກຄົນ ເພາະວ່າມັນເປັນທາງແດງແລ້ວ ທາງມັນຈະມືດຫັ້ນນະ. ນີ້ເຫັນບໍ່ ບ້ານເຂົາເຈົ້າ. ໂອ້ ເປັນທຳມະຊາດແຮງພີ່ນ້ອງເນາະ. ເອີ ບໍ່ຮູ້ວ່າຊິໄປທາງໃດນີ້. ບ່າວນຶກກຳລັງຍ່າງໄປທາງລົດນີ້. ພາທຸກຄົນຊົມໝູ່ບ້ານໄປ ເບິ່ງມື້ນີ້ວ່າຊິມານຜູ້ສາວຢູ່ບໍ່. ການທີ່ເຮົາວ່າໄປຫາໄປຫຼິ້ນນຳຜູ້ສາວນີ້ບໍ່ເປັນຫຍັງທຸກຄົນເດີເນາະ ເປັນເລື່ອງປົກກະຕິຢູ່ໃນ ສປປ ລາວເນາະ. ເອີ ແຕ່ວ່າຢູ່ຕ່າງປະເທດກະບ່າວນຶກກະບໍ່ຮູ້ເນາະ. ສຳລັບຢູ່ໃນລາວນີ້ ເຮົາວ່າໄປຫຼິ້ນນຳຜູ້ສາວລາວຊິ ເຂົາກໍບໍ່ວ່າຫຍັງທຸກຄົນເນາະ ແບບເປັນປົກກະຕິ ເປັນເລື່ອງປົກກະຕິເນາະ. ເອີ ມາຫຼິ້ນ ມາທ່ຽວ ມາແອ່ວທຸກຄົນ. ຢູ່ໃນບ້ານນີ້ກະມີໝາຫຼາຍ ບ່າວນຶກກະຢ້ານແຮງເດ້ ຢ້ານໝາກັດ. ເອີ ແບບມາຄົນດຽວຫັ້ນນະເດ້. ນີ້ບັນຍາກາດເນາະ. ຄືແບບເປັນທຳມະຊາດແຮງພີ່ນ້ອງເນາະ. ເອີ ກໍມີເຮືອນແບບດັ້ງເດີມຫຼາຍຫັ້ນນະ. ບໍ່ໄດ້ ອັນນີ້ ນີ້ໄປບ້ານທຸກຄົນເນາະ. ນີ້ ໄປບ້ານ ເມືອງໄຊຍະບູລີ ບ້ານຫ້ວຍພວນ. ບໍ່ມີແຂວງຊ້ຳທຸກຄົນ ມີແຕ່ເມືອງ ເມືອງໄຊຍະບູລີ ບ້ານຫ້ວຍພວນເນາະ ບ້ານພັດທະນາ ບ້ານວັດທະນະທຳ ບ້ານສາທາລະນະສຸກແບບຢ່າງ ບ້ານປອດຄະດີ ບ້ານຍຸຕິການຖາງປ່າເລື່ອນລອຍ ໜ່ວຍສະຫະພັນແມ່ຍິງສາມດີ. ໂອ້ ອັນນັ້ນບ້ານປ້ອງກັນອີ່ຫຍັງ ມັນອັນນັ້ນເນາະ ມັນແຕກໝົດແລ້ວ. ສີມັນໂຄະແຕກເບິດແລ້ວ. ເດັກນ້ອຍຢ້ານ ເອີ ເດັກນ້ອຍຢ້ານບ່າວນຶກ. ບໍ່ ຢູ່ແຄມທາງນີ້ກະ ເຂົາອັນປູກອັນເຄືອໝາກຟັກໝາກເອີທຸກຄົນເນາະ. ໂອ້ ຟ້າມືດແລ້ວທຸກຄົນເນາະ. ຄັນຝົນຕົກນີ້ເສັດ ບ່າວນຶກກັບບໍ່ໄດ້ທຸກຄົນເນາະ. ເອີ ເຂົາກະເຮັດວຽກແລ້ວ ເຂົາກໍກັບຈາກໄຮ່ຈາກສວນທຸກຄົນເນາະ. ເອີ ຂີ່ລົດໄຖຊິງ ລົດຕອກໆມາເນາະ. ລົດໄຖຊິງ. ໂອ້ ສະບາຍດີ. ມາຫຼາຍແຮງທຸກຄົນເນາະ. ຝົນຊິຕົກແລ້ວພີ່ນ້ອງເອີຍ. ຟ້າມືດຢູ່ ຟ້າມືດອຶມຄຶມ. ອຸ້ຍ ມີບ້ານງາມໆຢູ່ພີ່ນ້ອງເນາະ. ຄັກແຮງ ປົນເປກັນໄປເນາະ. ມີທັງເຮືອນແບບດັ້ງເດີມ ແລ້ວກໍ ເຮືອນແບບທັນສະໄໝໂມເດີນທຸກຄົນ. ບັນຍາກາດດີແຮງ. ຢາກຮູ້ອັນເຂົ້າແຊວພານີ້ງາມໆເນາະ. ຍ້ອຍຊົງ ຍ້ອຍຊົງ ຢາກເບິ່ງອັນນີ້ແມ່ ອັນແຊວພາ ແຊວອັນນັ້ນງາມໆ. ຈັກເດືອນຈຶ່ງແລ້ວນີ້ນະແມ່? ສີ່ມື້ແລ້ວແລ້ວ. ໂອ້ ແລ້ວຜ້າອັນນີ້ເຂົາໃສ່ຫົວບໍ່ ຫຼືວ່າໃສ່ແອວ? ໃສ່ນີ້ ນີ້ ຂ້າງໆນີ້. ອໍ ໄປ. ໂອ້ ຢາກກິນໝາກໝີ່ເດ້. ອ້າຍຂໍກິນໄດ້ບໍ່? ກິນໄດ້. ໂອ້ ອັນນີ້ແມ່ນລູກບໍ່? ລູກເພິ່ນ ຫຼານບໍ່? ອໍ ໜ້າຮັກແທ້. ມີຊື່ແລ້ວບໍ່? ຫຶ? ປ້າ ຜູ້ບ່າວຄືວ່າຈົ່ງຊົງຜົມຍາວເດ້ ຜູ້ບ່າວນ້ອຍນະ. ມາ ອ້າຍກິນໄດ້ບໍ່? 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 ໜໍ່ໄດ້ບໍ່? ໂອ້ ກໍບໍ່ໄດ້ຂີ້ຖີ່ພີ່ນ້ອງເນາະ. ເອີ ອ້າຍຂໍກິນກໍໃຫ້ກິນເນາະ. ອ້າຍຢອກຊື່ໆເດີ ອ້າຍບໍ່ກິນດອກເດີ. ຢ້ານອັນນັ້ນ ຢ້ານຜູ້ບ່າວນ້ອຍນີ້ບໍ່ອີ່ມເດ້ເນາະ. ເອີ ເອີ ອັນຫຼານນີ້ຈັກເດືອນແລ້ວນີ້? 5 ເດືອນ. ຍ່າງບໍ່ໄດ້ເທື່ອເນາະ. ເອີ 6 ເດືອນກໍໄດ້ກິນນົມແລ້ວເນາະ ໄດ້ກິນເຂົ້າກິນອັນນັ້ນ. ແລ້ວ ເອົ້າ ເມື່ອກີ້ຄືວ່າອັນນັ້ນແມ່ນລູກບໍ່? ລູກສາວບໍ່? ອໍ ຄືຄິດວ່າຍັງເປັນເດັກນ້ອຍຢູ່. ຈັກປີແລ້ວອັນລູກສາວເມື່ອກີ້ນະ? 17 ປີ. 17 ປີແລ້ວ. ອໍ ພໍດີງາມເນາະ. ໄດ້ລູກຄົນໜຶ່ງນີ້. ໂດຍ ໂດຍ ສີ່ມື້ລະແລ້ວເນາະ ແຊວພາເນາະ. ນີ້ເຂົາກໍກັບຈາກໄຮ່ຈາກສວນມາແລ້ວເດ້ ວ່າຊິສຳພາດຜູ້ສາວມົ້ງນະ ແຕ່ຜູ້ສາວບໍ່ຢູ່ຈັກຄົນເນາະ ເຂົາໄປເຮັດວຽກຢູ່ໄທຊີ້ແມ່ນບໍ່? ໂອ້ ໂດຍ ຂອບໃຈແມ່ເດີ. ໂອ້ເຈົ້າ ໂອ້ເຈົ້າ ໂອ້ເຈົ້າ. ເອີ ດຽວໆ ລືມເອົາຂະໜົມ ອ້າຍເອົາຂະໜົມອົບຍິ້ມມາໃຫ້ນ້ອງກ່ອນ. ອົບຍິ້ມເດີ ເອົາຊື້ຂະໜົມອົບຍິ້ມມາແຕ່ໄຊຍະພຸ້ນ. ໂອ້ເຈົ້າເດ້ ເວົ້າພາສາລາວບໍ່ໄດ້ກໍເວົ້າພາສາມົ້ງເອົາເນາະ. ອ້າຍກໍຈິເປົ່າລູມົ້ງ ຮູ້ແຕ່ນໍມໍ ແລ້ວກໍດາເດ ຮາວເດຫັ້ນ. ໂດຍ ດຽວຊິໃຫ້ເດັກໆເພິ່ນພາເລາະກ່ອນ. ໂອ້ ໂອ້ ນີ້ໝູ່ບ້ານເນາະ ເປັນທຳມະຊາດແຮງພີ່ນ້ອງເນາະ. ພຸ້ນ ມີທາງຂຶ້ນໄປພຸ້ນອີກເນາະ. ນີ້ກໍແມ່ນເບິດໝູ່ບ້ານເນາະ. ເອີ ອໍ ອີແມ່ ປາ ບໍ່ໜັກບໍ່? ປາ ໂທ້ໆ ບໍ່ໜັກເນີແມ່. ຈິເປົາ ຈິເປົາພາສາລາວເນາະ. ໂອ້ ບໍ່ໜັກບໍ່? ປາ ປາ ແຂງແຮງເນາະ. ປາ ສຸດຍອດເລີຍ ແຂງແຮງດີ. ລາວບໍ່ຮູ້ພາສາລາວເນາະ. ຈິເປົາພາສາລາວເນາະ. ອໍ ປາກບໍ່ໄດ້. ໂດຍ ຍັງມີບ້ານຢູ່ບໍ່ນີ້ນະ? ລົງໄປນີ້ນະ ມີເຮືອນຢູ່ບໍ່? ມີເຮືອນຢູ່ບໍ່ເອື້ອຍ? ສຸດແລ້ວເນາະ. ອໍ ມາເລາະຫາສຳພາດຜູ້ສາວມົ້ງນະ ບໍ່ມີຈັກຄົນຊ້ຳ. ເອົາຜົວໝົດແລ້ວຕິ? ວ້າ ເດັກນ້ອຍເປັນຕາຮັກຕາແພງ ກຳລັງຫຼິ້ນຢາງຍືດຢູ່. ໂອ້ ເກັ່ງແທ້. ລາວ A ຮອດ Z ເປັນບໍ່? ໃຜເກັ່ງເດ້? ໄດ້ ຮະ? ມາ 100 ພຸ້ນນະ. ເອົາ A B C D ເບິ່ງດູ. A B C D E F G H I J K L M O P Q R S T U V W X Y Z. ວ້າວ ເກັ່ງ. ຢູ່ ປໍຫຍັງເລາະ? ມ.2 ລະ. ເອົາ ຂະໜົມອົມຍິ້ມ. ເອົາ ອ້າຍມາຖ່າຍຢູທູບເດີ. ຮູ້ບໍ່? ຮູ້ຢູທູບບໍ່? ຮູ້ ຮູ້ຢູ່. ມັກເບິ່ງຢູ່ບໍ່? ນີ້ອ້າຍກຳລັງຖ່າຍຢູ່ຕອນນີ້. ຕາເປັນຫຍັງໜ້ອຍ? ເປັນມາຕັ້ງແຕ່ເກີດບໍ່? ອໍ ເປັນແຕ່ເກີດ ເປັນແຕ່ເກີດເນາະ. ໂອ້ ພີ່ນ້ອງເນາະ ຕານ້ອງເພິ່ນ ເຮົາເບິ່ງເຫັນຢູ່ບໍ່ໜ້ອຍ? ເບິ່ງຊາຍນີ້ ເຮົາເບິ່ງເຫັນຢູ່ບໍ່? ບໍ່ ບໍ່ຮຸ່ງເລີຍ. ໂດຍ ຂອບໃຈ. ໂດຍ ເອົາໃຫ້ສອງຄົນນັ້ນເດ້ ເອົາ. ເຂົາຂີ້ອາຍບໍ່? ເອົາຜູ້ລະອັນເດີ ໄປຊື້ມາແຕ່ໄຊຍະພຸ້ນ. ນ້ອງຮູ້ນັ້ນນະ ຂອບໃຈກ່ອນລະ. ໂດຍ ຊິໄປຫຍັງຫັ້ນນະ? ພາອ້າຍໄປເລາະໄດ້ບໍ່? ເລາະ ເລາະຢູ່ພຸ້ນ. ແມ່ນມີຜູ້ສາວບໍ່? ມີຢູ່. ຮະ? ເຂົາໄປໃຫ້ໝົດລະ. ເຂົາໄປໃຫ້ໝົດລະ. ໂອ້ ພາອ້າຍເລາະເບິ່ງໜຶ່ງໄປ ໄດ້ບໍ່? ນ້ອງອັນໜຶ່ງເດີ. ໃຊ່ ນ້ອງຊາຍພາເລາະ. ໂອ້ ສະບາຍດີເບິ່ງດູ ຍໍມືງາມໆ. ສະບາຍດີ. ສະບາຍດີ. ເຮົາລົງວຽງນີ້ກໍໄດ້. ໂດຍ ທຸກຄົນ ຕອນນີ້ບ່າວໜຶ່ງກໍມາຫຼິ້ນຢູ່ເຮືອນອັນ ແມ່ນເຮືອນອັນລຸງບໍ່? ເຮືອນຜູ້ນີ້ບໍ່? ອໍ ລຸງຟ້າແມ່ນບໍ່? ໂດຍ ຮະ? ຄຳພາ. ຄຳພາ ຄຳພາ ຄຳພາເນາະ ເຮືອນອ້າຍຄຳພາເນາະ. ໂອ້ ຢູ່ເຮືອນລຸ່ມນີ້ມີຜູ້ສາວບໍ່? ບໍ່ມີ. ບໍ່ມີນະ. ອໍ ອັນນີ້ແມ່ນລູກເອື້ອຍບໍ່? ຈັກປີແລ້ວລູກນະ? ປີປາຍແລ້ວ. ປີປາຍແລ້ວ. ແຕ່ລາວໄດ້ທ້ອງໃຫຍ່ນະ. ໂອ້ ໂອ້ ເນາະ ດີຕົນເດ້ເນາະ. ເຫັນເຂົາອັນລົງເຟສລົງອັນນັ້ນຢູ່ ແບບບາງຄົນແບບອັນນັ້ນ ທ້ອງໃຫຍ່ແບບ ບໍ່ເປັນໄຂ້ ບໍ່ເປັນຫຍັງ ແຕ່ຢູ່ໆ ລາວທ້ອງໃຫຍ່. ທ້ອງໃຫຍ່. ໂອ້ ເຮັດຈັ່ງໃດ? ບໍ່ໄດ້ໄປກວດບໍ່? ບໍ່ມີເງິນໄປ. ສະບາຍດີ. ອັນນີ້ແມ່ນຜູ້ສາວແມ່ນບໍ່? ຜູ້ສາວ. ແມ່ນ. ໂດຍ ດຽວອ້າຍຂໍຖ່າຍໄດ້ເນາະ ແມ່ນບໍ່? ໂດຍ ຊື່ຫຍັງກໍເນາະ? ຊື່ຫຍັງ? ນ້ອງຊື່ຫຍັງ? ຊື່ IG? ອັນນາ. ອັນນາ. ອໍ ຜູ້ສາວ. ອັນນີ້ກໍແມ່ນຜູ້ສາວບໍ່ ຫຼືວ່າມີຜົວແລ້ວ? ມີຜົວແລ້ວ. ມີຜົວແລ້ວ. ມີລູກຈັກຄົນແລ້ວ? ສອງຄົນ. ໂດຍ ດຽວນັ່ງຢູ່ນີ້ກ່ອນ ອ້າຍຊິຖາມເພິ່ນໜຶ່ງກ່ອນ. ໂອ້ ໂດຍ ເມື່ອກີ້ມັນຊື່ຫຍັງກໍລືມແລ້ວ. ອັນນາ. ອັນນາ. ອໍ ໂອ້ ຜູ້ງາມແລ້ວເນາະ ແບບອ້າຍລືມຫັ້ນນະ ແບບຫຼົງໆລືມໆນະ ເຫັນຜູ້ສາວງາມນະ. ອ່ານຟ້າຊິ ຫຼືອາຟ້າ? ຊື່ຟ້າຊິເນາະ ແມ່ນບໍ່? ຊື່ຟ້າ. ຜູ້ນີ້ເດ້ ມີຜົວແລ້ວ. ຊິໄປຫຍັງນະ? ບໍ່ ຢູ່ນີ້ເບິ່ງໜຶ່ງກ່ອນ. ເອົາໃສ່ເກີບກ່ອນຊັ້ນນະ. ໃສ່ເກີບແລ້ວກໍມານີ້ເບິ່ງໜຶ່ງເດີ. ແມ່ນລູກອັນລຸງເມື່ອກີ້ບໍ່? ແມ່ນ. ໂອ້ ໂອເຄ ລູກສາວຫຼ້າອັນບໍ່? ກໍບໍ່ຫຼ້າ ເພິ່ນຈັກກັນ. ໂອ້ ຈັກປີແລ້ວນ້ອງຟ້ານະ? ຮະ? ຈັກແລ້ວບໍ່ຮູ້ ນະ. ປະມານຈັກປີ? 17 6 10 ຫື 16 ປີ ຜູ້ໃຫຍ່ແລ້ວ. ວ້າວ ຮະ? ໃຫຍ່ໄວ. ໃຫຍ່ໄວເນາະ. ແບບຄົນມົ້ງເຮົານີ້ແບບກິນເຂົ້າເຈົ້າຫຼາຍເນາະ. ຜູ້ງາມ. ມື້ໜ້າຂ້ອຍຊິກິນເຂົ້າເຈົ້າກ່ອນທີ່ລໍຮູ້ເນາະ. ອັນລົງ ອັນຢູ່ເຮືອນນີ້ແມ່ນເຮືອນອັນລຸງຄຳພາເນາະ. ລຸງຄຳພາ ລຸງມໍກົງບໍ? ແມ່ນ. ມໍກົງຊີ້ເນາະ. ໂດຍ ເງົາລຸງມໍກົງ ລຸງມໍກົງທຸກຄົນ. ກິນບໍ່? ໂອ້ເຈົ້າ ໂດຍ. ໂອ້ເຈົ້າ ຂອບໃຈ. ຂອບໃຈເດີ. ຢູ່ ປໍຫຍັງເລາະ? ເຂົ້າໂຮງຮຽນແລ້ວບໍ່? ບໍ່ ຍັງບໍ່ເຂົ້າ. ຜູ້ນີ້ບໍ່ຢາກເອົາໃຫ້ ລາວຍັງອັນນັ້ນຢູ່ເນາະ ບໍ່ໃຫ້ກິນເຂົ້າໜົມ. ທຸກຄົນເນາະ ແບບທ້ອງ ນ້ອງນ້ອຍນີ້ລາວທ້ອງໃຫຍ່. ໂອ້ ອັນຕະລາຍ ແບບຄ້າຍໆຄືນ້ອງສາວ ນ້ອງສາວບ່າວນຶກທຸກຄົນນະ ແບບທ້ອງໃຫຍ່ຈັ່ງຊີ້ ແຕ່ບໍ່ເຈັບບໍ່ເປັນຫຍັງ ແຕ່ທ້ອງໃຫຍ່ຫັ້ນນະ. ບໍ່ໄປກວດບໍ? ໂອ້ ບໍ່ມີເງິນກວດ. ດຽວໆ ອັນນີ້ແມ່ນເຮືອນເອື້ອຍບໍ? ແມ່ນ. ຮະ? ເຮືອນພໍ່. ເອົາຜົວ. ໂອ້ ຢູ່ນີ້ ຢູ່ນຳພໍ່ຊີ້ນະ. ອໍ ຜູ້ຍິງນີ້ແມ່ນບໍ່ຄືລະລຸ່ມ ບໍ່ຄືອັນຊົນເຜົ່າອື່ນເນາະ. ຄັນເອົາຜົວນີ້ແມ່ນຕ້ອງຢູ່ນຳເຮືອນພໍ່ຜົວແມ່ນບໍ່? ອໍ ແຕ່ວ່າອັນແບບວ່າໄປຢູ່ພຸ້ນເດ້ກໍ ແບບວ່າເຮົາກັບມາຢູ່ນຳພໍ່ນຳແມ່ກໍໄດ້ ແຕ່ວ່າຢູ່ເຮືອນ ລົງເຮືອນຢູ່ຊີ້ນະ. ແມ່ນໆ ລົງເຮືອນຢູ່. ຄັນບໍ່ຢູ່ນຳພໍ່ແມ່ກໍ ເຮົາກໍ ຄັນເຮົາມີເງິນໄຂ ເຮົາມີເງິນມີຄຳ ເຮົາກໍປຸກເຮືອນເອງແມ່ນບໍ່? ຢູ່ນັ້ນເອງເນາະ. ອໍ ກັບມາຢູ່ນຳພໍ່ນຳແມ່ບໍ່ໄດ້ນະ ຊິຜິດຄອງເຂົາເຈົ້າຊີ້ນະ. ອໍ ຜິດຄອງເນາະ ຜິດຮີດຄອງເນາະ. ໂດຍໆ ດຽວຟ້າໄປໃສເລາະ? ດຽວສຳພາດຟ້າເບິ່ງກ່ອນ. ນີ້ບໍ່ຢາກເອົາຂະໜົມໃຫ້ລາວກິນ ລາວອັນເປັນອັນນັ້ນເດີ ໃຫ້ແຕ່ນ້ອງສອງຄົນ. ໃຊ່ ນີ້ກໍໄດ້ລະ. ໃສ່ຟ້າໄປໃສເລາະ? ດຽວໄປຫາຟ້າກ່ອນ. ຟ້າເຮັດວຽກຕິ? ຟ້າ ຟ້າ ໃສ ໄປໃສແລ້ວນ້ອງຟ້ານະ? ຢູ່ໃນນີ້ຕິ? ເອົາ ເຮັດວຽກເນາະ. ໂອ້ ດຽວໃຫ້ນ້ອງຟ້າເຮັດວຽກແລ້ວກ່ອນ. ນ້ອງຊາຍພາມາໄດ໋ເມື່ອກີ້ ນ້ອງສາຍັນແມ່ນບໍ່? ສາຍັນ. ພໍ່ເປັນລາວລຸ່ມແມ່ນບໍ່? ພໍ່ເປັນມົ້ງ ແລ້ວແມ່ເປັນລາວລຸ່ມບໍ່? ນ້ອງວ່າເມື່ອກີ້ນະ ລູກສອດແມ່ນບໍ່? ແລ້ວພໍ່ເປັນລາວລຸ່ມ ພໍ່ເປັນມົ້ງ ແມ່ເປັນລາວລຸ່ມແມ່ນບໍ່? ແມ່ເປັນລາວເທິງ. ເຮີ້ຍ ແມ່ເປັນລາວເທິງ. ອໍ ແມ່ເປັນລາວເທິງ ພໍ່ເປັນ ແມ່ເຮົາເປັນລາວເທິງ ພໍ່ເຮົາເປັນລາວສູງ. ພໍ່ເປັນລາວສູງ. ໂດຍ ໂດຍເນາະ ເວົ້າພາສາລາວໂຄດເກັ່ງເລີຍທຸກຄົນເນາະ. ຍ້ອຍສົ່ງແມ່ເດີ ຍ້ອຍສົ່ງ. ອັນນີ້ຄືເຮົາຊິພັບ ພັບແນວໃດ? ຂ້ອຍກຳລັງຊິເຮັດພິທີການລົງໝໍ້ກົງທຸກຄົນເນາະ. ພັບເປັນເຮືອບໍ່? ອໍ ພັບເປັນເຮືອ ເປັນເຮືອທຸກຄົນເນາະ. ມາເບິ່ງ ໃຫ້ນ້ອງຟ້າມາພັບນຳເດ້. ຟ້າ ບໍ່ແມ່ນລັກເຊື່ອງຜູ້ບ່າວໄວ້ໃນເຮືອນບໍ່? ບໍ່ແມ່ນ ລາວເປັນຄົນຂີ້ອາຍ ຂີ້ອາຍຊື່ໆ ຍັງບໍ່ມີຄອບບໍ່ມີຄົວເນາະ. ເປັນຜູ້ສາວຢູ່ພີ່ນ້ອງເນາະ. ນ້ອງຟ້າເນາະ. ຄັນຍ່າງໄປຫານີ້ແລ່ນໜີບໍ່? ນີ້ເຂົາເຈົ້າ ວິທີເຂົາພັບເນາະ. ຂ້ອຍລະດີຕົ້ນອັນນ້ອງຄົນນີ້ທຸກຄົນເນາະ ທ້ອງໃຫຍ່ພີ່ນ້ອງເນາະ. ເຫັນບໍ່ ທ້ອງໃຫຍ່ໆ ຂາວໆ. ໂອ້ຍ ເນາະ ເປັນແບບວ່າທ້ອງເບັງ ລາວບໍ່ຂີ້ໄດ້ສອງສາມມື້ຊີ້ນະ ລາວທ້ອງເບັງ. ໂອ້ຍ ດີຕົ້ນແຮງພີ່ນ້ອງເນາະ. ບໍ່ໄດ້ໄປກວດເນາະ. ຢູ່ນີ້ແມ່ນຄືມີຜົວແລ້ວ ມີລູກຈັກຄົນແລ້ວນ້ອງ? ສອງຄົນ. ສອງຄົນ. ຊື່ຫຍັງເກາະ? ຊື່ພອນ. ຊື່ພອນເນາະ. ຊື່ພອນເນາະ. ພອນແຟນເບົາແມັກ ຮູ້ເບົາແມັກບໍ່? ສາວພອນເບົາແມັກຫັ້ນເດ້ ຜູ້ດັງໆ ຫັ້ນເດ້ ຊື່ພອນ ເມຍເບົາແມັກ. ໂອ້ ຖ້າໄດ້ເປັນເມຍເບົາແມັກນີ້ ເນາະ ຕະຫຼົກດີເນາະ ຄືໂຊກດີວ່າຊັ້ນ. ມີລູກສອງຄົນແລ້ວແມ່ນບໍ່? ຈັກປີກໍນ້ອງວ່ານະ? ນ້ອງຈັກປີແລ້ວ? 24 ແລ້ວ. 24 24 ປີຄົນ ຍັງເປັນນ້ອງເບົານຶກຢູ່. ລູກຊາຍກົກ 6 ປີ. ຜູ້ນີ້ກໍເປັນນ້ອງເບົານຶກຢູ່ເນາະ 20 ປາຍປີ ນ້ອງວ່າ 23. ຕາຍນະ. ອັນນີ້ແມ່ນແມ່ຂອງນ້ອງຟ້າເມື່ອກີ້ຫັ້ນເນາະ. ເນາະ. ນີ້ທຸກຄົນເນາະ ເຂົາຈະພັບເປັນເຮືອຈັ່ງຊີ້ໝົດທຸກນັ້ນລະ ບໍ່ມີເຮັດອັນຢ່າງອື່ນບໍ່? ມີ ແບບວ່າເຂົາອັນຕັດຊື່ນະ ຕັດເປັນໃບຊື່ໆ. ຂ້ອຍຊິຖາມເຈົ້າເນາະ ຈັບອັນນີ້ໃຫ້ຂ້ອຍນະ ນີ້ໃສ່ເສື້ອນະ. ເມື່ອກີ້ຄິດວ່າແມ່ນອັນ ຜູ້ນີ້ເປັນອັນຟ້ານະ ຂໍໂທດເດີ ເມື່ອກີ້ເອີ້ນຜິດ ຂໍໂທດ. ບໍ່ຈັບກໍໄດ້ ຖ້າເວົ້າຊື່ໆກໍໄດ້ ບໍ່ເປັນຫຍັງ. ບໍ່ໄດ້ຍິນສຽງ ຂ້ອຍຊິເອົາອັນນີ້ໃຫ້ມັນໄດ້ຍິນສຽງ ເພາະວ່າມັນສຽງ ປະອັນນີ້ກໍໄດ້. ຜູ້ນີ້ກໍກຳລັງຊິປະຜົວແລ້ວ ຫາຜູ້ບ່າວຜູ້ໜຶ່ງໃຫ້ລາວແດ່. ເວົ້າໄປຈັກໜ້ອຍຜົວຮູ້ລະວັງໄດ໋ເນາະ. ເມື່ອກີ້ບ່າວນຶກຄິດວ່າແມ່ນອັນເອື້ອຍຜູ້ນີ້ເປັນອັນນ້ອງຟ້ານະ ເພາະວ່າໜ້າຄ້າຍໆຄືກັນຫັ້ນນະ. ຂໍໂທດເດີ. ນີ້ເຮັດເຮືອຈັ່ງຊີ້ ບໍ່ເຮັດນົກໄດ້ບໍ່? ເຮັດນົກເຮັດອີ່ຫຍັງ? ເຮັດແຕ່ອັນນີ້ຢ່າງດຽວ. ເຮັດຂອງເຂົາເຈົ້າ ແຕ່ງເຮືອ ພັບແຕ່ງເຮືອຈັ່ງຊີ້ພີ່ນ້ອງເນາະ. ເວລາຊິເຮັດພິທີລົງໝໍ້ກົງເນາະ. ກໍຄືຄວາມໝາຍແບບລົງໝໍ້ກົງນີ້ກໍເຮັດຍ້ອນມີພີ່ນ້ອງເສຍຢູ່ທາງໄກແມ່ນບໍ່? ຖ້າເສຍຢູ່ນີ້ກໍເຮັດຄືກັນ? ຄືກັນເບິດ. ອໍ ເຂົາກໍຕີລາຄາຄືວ່າແມ່ນເງິນຊີ້ນະ. ໂດຍ. ຄືແບບວ່າເງິນ ແມ່ນເງິນແມ່ນຄຳ ແມ່ນເງິນແມ່ນຄຳສົ່ງໃຫ້ ສົ່ງໃຫ້ເພິ່ນ ແບບກິນທານເນາະ. ແບບກິນທານເນາະ ກິນທານໃຫ້ອັນພີ່ນ້ອງທີ່ຜູ້ອັນເສຍຊີວິດຫັ້ນ. ໂດຍ. ແມ່ນໆ ໂດຍ ໂດຍ. ເຮັດເຮືອຈັ່ງຊີ້ເນາະ. ແລ້ວເຮົາກໍຈະເອົາອັນມາຫຍັງມາໃສ່ນີ້ ມັດນີ້ບໍ່? ແລ້ວກໍຫ້ອຍ ຫຼືວ່າຈັ່ງໃດ? ບໍ່ຫ້ອຍກໍໄດ້ ບໍ່ຫ້ອຍ ເຂົາເຈົ້າກໍເອົາໄວ້ເປັນກອງຊີ້ນະ. ອໍ ເປັນກອງໆໄວ້. ໂດຍ ຮອດເວລາມາແລ້ວເຂົາເຈົ້າກໍຈຸດໃສ່ໃຫ້. ໂອ້ ເຮົາຈະຈູດອັນນີ້ເນາະ. ໂດຍ ຈູດໝົດເນາະ. ຈູດໝົດ. ອໍ ຈູດແບບໃຫ້ເຂົາແບບຜູ້ເສຍຊີວິດລ່ວງລັບໄປຫັ້ນນະ ຂຶ້ນສະຫວັນແມ່ນບໍ່? ໂດຍ ຄັນສົມມຸດວ່າເຮົາບໍ່ຈູດໃຫ້ເພິ່ນແລ້ວ ເພິ່ນຊິຮັບບໍ່ໄດ້ຊີ້ນະ. ໂອ້ ເຮົາຕ້ອງຈູດເນາະ ຄັນບໍ່ຈູດແລ້ວຮັບບໍ່ໄດ້ເນາະ. ອໍ ບໍ່ໄດ້ຂຶ້ນສະຫວັນຊີ້ບໍ່? ແບບນັ້ນບໍ່? ບໍ່ແມ່ນ ເຮົາ ຕາມທີ່ຂ້ອຍຄິດ ແຕ່ວ່າບໍ່ມີເງິນອີໄປຊື້ກະແລ່ນ ເພິ່ນນະ ເງິນກະສົ່ງແບບວ່າສົ່ງໄປບໍ່ຮອດເພິ່ນຊີ້ນະ ຄັນເຮົາ ໂດຍ ແລ້ວມັນມີຈັກເຮືອ ຈັກລຳເຮືອນະ? ເຮັດນີ້ ກະຢູ່ນຳອັນຜູ້ອັນເວົ້າຊີ້ນະ ຄັນເຮັດຫຼາຍກະໄດ້ຊັບຫຼາຍ. ອໍ ມັນ ສົມມຸດວ່າ ມັນບໍ່ຈຳກັດ ເອີ ມັນ ໄດ້ 20 ປາຍ ສົມມຸດວ່າໄດ້ 100 ກະເປັນໄດ້ 100 ອັນ ໄດ້ 100 ເນາະ. ມີໝໍ້ມາເບິ່ງເນາະ. ໂອເຄ ດຽວຂ້ອຍກະຊິກັບກ່ອນ ຝົນຊິຕົກແລ້ວນີ້ກະໄດ້ເດີ. ຂ້ອຍຂໍໃໝ່ເດີ ຂອບໃຈເດີ ໂອ້ເຈົ້າເດີ. ບາຍບາຍເດີເດັກນ້ອຍ ບາຍບາຍເດີ ກັບກ່ອນ. ອັນນີ້ມັນເຮັດຫຍັງນີ້? ນີ້ເນາະ ຮະ? ອັນນີ້ຊິເຮັດເຈ້ຍມາ ເຮັດເປັນເຮືອແມ່ນຫຍັງຫັ້ນບໍ່? ບໍ່ ເຮັດເຈ້ຍມາ ຊິເຮັດບຸນກິນທານ ອັນ ອ້າຍ ລູກ ລູກຢູ່ພຸ້ນ ຢູ່ໃສ? ຢູ່ວຽງ. ລູກໄປເຮັດວຽກນຳບໍລິສັດຢູ່ອັນເມືອງກະດິນ ແຂວງເຊກອງນະ. ໂດຍ ລາວໄດ້ເສຍຊີວິດ. ລາວເສຍຊີວິດ. ໂອ້ ລາວເປັນຫຍັງຄືວ່າເປັນຈັ່ງຊັ້ນ ຄືວ່າເສຍນະພໍ່? ເພິ່ນວ່າ ເປັນພະຍາດຫຼືວ່າເປັນ ເອົາປືນລົງໄປເລາະຍິງນົກ ແລ້ວມັນ ໂອ້ ມັນພາດ ພາດ. ໂອ້ ຕາຍ ມັນພາດ. ໂອ້ ຖືກໃສ່ຕົວເອງເນາະ. ພໍ່ກໍ ປືນມັນລັ່ນເນາະ. ພໍ່ກໍບໍ່ຮູ້ວ່າ ໂດຍ ຈະແມ່ນອັນນັ້ນແທ້ບໍ່ ຫຼືວ່າ ໂດຍ ໂດຍ ມີຄົນ ໂດຍ ເຮັດໃຫ້ມັນຊື່ບໍ່ນະ. ອໍ ໂດຍ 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 ໂດຍ. ໂອເຄ ດຽວລູກກັບກ່ອນເດີພໍ່ເດີ. ເຈົ້າ ເຈົ້າ ເຈົ້າ. ໄປ ເສຍໃຈນຳເດີພໍ່ເດີ. ເສຍໃຈນຳເດີ. ເອີຍ ສຸດທາງແລ້ວ ກັນ ໂດຍ ອັນກິນອັນຢູ່ກໍສຸດແຕ່ຜູ້ນັ້ນແຫຼະ. ໂດຍ ໂດຍ ເສຍດາຍລູກຂະໜາດແຕ່ ໂອ້ ບໍ່ຊ່າງຊິວ່າແນວໃດ. ໂດຍ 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 ຈົນໄຫ້ ໄຫ້ໄດ້ສອງສາມອາທິດຈົນປາກບໍ່ອອກ. ໂດຍ ໂດຍ ເດີ ລູກກັບກ່ອນເດີ. ເຈົ້າ ໂດຍ ເສຍໃຈນຳເດີພໍ່ເດີ. ໄປບອກພໍ່ເດີ. ໂດຍ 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 ວ່າມາຫຼິ້ນນຳ ອັນ ລຸງຄຳພາ ສ່ຽວຄຳພາເຈົ້າຫັ້ນ. ໂດຍ ລູກຊາຍກົກໄດ້ເສຍຊີວິດແລ້ວ ມື້ນີ້ລາວກຳລັງ ລູກຊາຍກົກ ທ່ານ ລູກຊາຍ ລູກຊາຍຫຼືວ່ານ້ອງ? ລູກຊາຍ ລູກເນາະ ລູກຊາຍກົກ ລູກຊາຍກົກ. ເຈົ້າ ອໍ ໂດຍ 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 ໂອເຄເດີ ລູກກັບກ່ອນເດີ. ເຈົ້າ ເຈົ້າ ໂດຍ ຂອບໃຈຫຼາຍເດີ ໂອ້ເຈົ້າເດີ. ໂດຍ ຢູ່ດີມີແຮງເດີພໍ່ເດີ. ດຽວເຮົາກໍຊິເດີນໄປດຳເນີນລາຍການຫາກັນຕໍ່ທຸກຄົນເນາະ. ອັນນີ້ແມ່ນໂຮງຮຽນທຸກຄົນເນາະ ໂຮງຮຽນປະຖົມເນາະ. ມີຜູ້ບ່າວເຕັມຢູ່ນີ້ ເບິ່ງກ່ອນ. ໂອ້ ຫຼິ້ນເກມບໍ່ນ້ອຍ? ຫຼິ້ນເກມບໍ່? ຮະ? ສະບາຍດີເດີ ຫຼິ້ນເກມ ບໍ່ຫຼິ້ນ. ອໍ ຜູ້ບ່າວ ຜູ້ໃດກໍມີແຕ່ຜູ້ຫຼໍ່ໆເນາະ. ອັນນີ້ຄືໂຮງຮຽນປະຖົມທຸກຄົນ. ອ້າຍຫຼິ້ນນຳແດ່ ອ້າຍຫຼິ້ນນຳແດ່. ຟຣີຟາຍບໍ່? ໂມບາຍ ຮະ? ຟຣີຟາຍ ໂມບາຍ ຮະ? ຟຣີຟາຍ ໂມບາຍ ອ້າຍຫຼິ້ນນຳແດ່. ບໍ່ໄດ້ເຂົ້າໂຮງຮຽນບໍ່? ເຂົາປິດແລ້ວນະ. ປິດແລ້ວ. ອັນນີ້ໂຮງຮຽນປະຖົມເນາະ ໃນໂຮງຮຽນປະຖົມສຶກສາສົມບູນ ບ້ານຫ້ວຍພວນທຸກຄົນ. ບັນຍາກາດເນາະ ຢູ່ໃນບ້ານຫ້ວຍພວນທຸກຄົນ. ງາມແຮງ. ເສຍດາຍເພິ່ນບໍ່ໄດ້ປູຢາງຕັ້ງແຕ່ທາງໃຫຍ່ມາຫັ້ນນະ ເປັນທາງແດງທຸກຄົນເນາະ. ມື້ກີ້ນັ້ນກະນ້ອງຊາຍຂອງອັນອີ່ພໍ່ມື້ກີ້ເນາະ ພໍ່ຄຳພາເນາະ ລູກຊາຍກົກວ່າຊັ້ນ ເສຍຊີວິດຢູ່ອັນ ໜ້າຈະເປັນຢູ່ບ້ານເມຍພຸ້ນແຫຼະທຸກຄົນເນາະ. ວ່າ ລູກຊາຍຫັ້ນໄປ ສາເຫດທີ່ອັນລູກຊາຍເສຍຊີວິດຫັ້ນນະ ໄດ້ຍິນອີ່ພໍ່ເວົ້າເມື່ອກີ້ແມ່ນລູກຊາຍກົກຫັ້ນໄປເລາະຍິງນົກວ່າຊັ້ນເຖາະ ເອົາປືນໄປຍິງນົກຫຍັງ ແລ້ວກະມັນປືນລັ່ນທຸກຄົນເນາະ ເລີຍຖືກໃສ່ອັນຕົນເອງຫັ້ນນະ. ແຕ່ອີ່ພໍ່ກະບໍ່ແນ່ໃຈ ແຕ່ໄດ້ຍິນເຂົາເວົ້າແນວນັ້ນຊື່ໆ ອີ່ພໍ່ວ່າຈັ່ງຊີ້ເມື່ອກີ້ທຸກຄົນເນາະ. ກະເສຍໃຈນຳອີ່ພໍ່ຫຼາຍໆທຸກຄົນ. ເຂົາກຳລັງຊິເຮັດອັນພິທີ ເຮັດລົງໝໍ້ກົງວ່າຊັ້ນເນາະ ເປັນຮີດຄອງຂອງອັນພີ່ນ້ອງຄົນຊົນເຜົ່າມົ້ງເນາະ. ຖ້າມີອັນ ຫຼືວ່າເຂົາປ່ວຍ ຫຼືວ່າເສຍຊີວິດ ແມ່ນເຂົາຈະລະລົງໝໍ້ກົງເນາະ. ລ້ຽງງົວບໍ່? ເຮັດຫຍັງ? ຊອກສັນຍານ. ໂອ້ ຊິຍາກປານນີ້ເລີຍບໍ່ ຊອກສັນຍານໂທລະສັບ? ເບິ່ງເອື້ອຍ ຊອກສັນຍານໂທລະສັບຢູ່ ບໍ່ມີສັນຍານບໍ່? ນີ້ຂຶ້ນໄປເທິງພຸ້ນນະ ມີນະ. ຊອກສັນຍານວ່າຊັ້ນ. ບໍ່ມີສັນຍານເນາະ. ບໍ່ມີສັນຍານທຸກຄົນເນາະ. ຢູ່ນີ້ ເຂົາກໍບໍ່ໄດ້ເຈາະນ້ຳບາດານພີ່ນ້ອງເນາະ ເຂົາເຮັດນ້ຳສ້າງທຸກຄົນ ເຫັນບໍ່? ອັນນີ້ນ້ຳສ້າງເດີ ອັນ ສ່ວນຫຼາຍເຂົາເຮັດນ້ຳສ້າງທຸກຄົນ. ນ້ຳຫ້ວຍນີ້ຢູ່ໃນບ້ານນີ້ແບບມີຢູ່ ອັນເປັນຮ່ອງ ແຕ່ວ່າມັນບໍ່ມີນ້ຳທຸກຄົນເນາະ ນ້ຳແຫ້ງເນາະ. ທັງໆທີ່ແບບຝົນຕົກຫັ້ນນະ ແຕ່ກໍບໍ່ມີນ້ຳເນາະ ມີໜ້ອຍໜຶ່ງ ແລ້ວກໍມັນກະຊຶມລົງໃນດິນຫັ້ນນະ. ຄືຈັ່ງຊີ້ເນາະ. ຄືບັນຍາກາດດີແຮງທຸກຄົນເນາະ. ໃຜທີ່ຢາກມາທ່ຽວແບບຊົນນະບົດຈັ່ງຊີ້ນີ້ ໂອ້ ສຸດຍອດເລີຍເນາະ. ໃຜທີ່ແບບຢູ່ໃນກຸງເທບ ຫຼືວ່າຢູ່ໃນບ່ອນຈະເລີນຫັ້ນນະ ແລ້ວຢາກມາທ່ຽວມາຊົມມາຫຼິ້ນຢູ່ໃນຊົນນະບົດແບບນີ້ທຸກຄົນນະ ຢູ່ໃນໝູ່ບ້ານນີ້ຮັບຮອງວ່າດີແຮງ ບັນຍາກາດດີແຮງເນາະ. ແລ້ວກະສະຫງົບດີ ແບບບໍ່ມີສຽງອັນລົດທີ່ວິ່ງໄປວິ່ງມາ ແລ່ນໄປແລ່ນມາຫັ້ນນະ ບໍ່ຄືໝູ່ບ້ານທີ່ຕິດກັບເສັ້ນທາງ ຖະໜົນຫົນທາງໃຫຍ່ຫັ້ນນະ. ແບບຈັ່ງຊີ້ເນາະ ເປັນ 2-3 ຊົ່ວໂມງຈຶ່ງເຫັນລົດຄັນໜຶ່ງ. ສຸດຍອດເລີຍ. ດຽວອ້າຍຂໍລົມນຳໄດ້ບໍ່ ບຶດໜຶ່ງ? ໄດ້ເນາະ. ແລ້ວນ້ອງຊິໄປໃສນະ? ຊິໄປ ຮະ? ໄປໃສ? ໄປໃສ ຮູ້ບໍ່? ໄປຊື້ຂະໜົມບໍ່? ບໍ່. ຊິໄປຫຍັງ? ເອົາຕິດໄມໃຫ້ອ້າຍເດີ. ໄປບ້ານອ້າຍ ໄປເຮືອນອ້າຍ. ຢູ່ໃສ? ດຽວອ້າຍຊິຕິດໄມໃຫ້. ອ້າຍສຳພາດນ້ອງ ເຂົາບໍ່ວ່າໃຫ້ບໍ່? ບໍ່ເປັນຫຍັງຕິ? ບໍ່ ບໍ່ເປັນຫຍັງ. ມາ ມາ ອ້າຍເຮັດໃຫ້ ອະນຸຍາດເດີ. ນ້ອງຈັບເສື້ອອ້າຍດູ ໃຫ້ອະນຸຍາດເດີ. ນ້ອງຊື່ວ່າຈັ່ງໃດ? ຮະ? ຊື່ນາລີ. ຊື່ນາລີນະ. ປີນີ້ຈັກປີແລ້ວນາລີ? ຫຶ? 15. 15 ອໍ ເອົາ ບໍ່ແມ່ນມີຜົວແລ້ວບໍ່? ບໍ່. ບໍ່ທັນມີເທື່ອ. ອໍ ຍັງໂສດຢູ່ຕິ? ໂດຍ ໂດຍ. ໂອ້ ນ້ອງນາລີຍັງໂສດຢູ່ທຸກຄົນເນາະ. ແລ້ວຕອນນີ້ຄືນ້ອງນາລີຊິໄປຫຼິ້ນ ໄປອັນເຮືອນອ້າຍແມ່ນບໍ່? ໄປເອົາຂອງ. ໄປເອົາຂອງ. ຟ້າວບໍ່? ຟ້າວບໍ່? ບໍ່ຟ້າວ. ບໍ່ຟ້າວເນາະ. ໂດຍ ໂອເຄ ດຽວເຮົາຄ່ອຍຍ່າງໄປກໍໄດ້. ໂດຍ. ໂອ້ ພໍດີໂຊກດີມື້ນີ້ທຸກຄົນເນາະ ເຈີນ້ອງນາລີ. ອ້າຍຢ້ານມານະ ອ້າຍຍ່າງຄົນດຽວ ອ້າຍໄປເລາະຖ່າຍຢູທູບ ຮູ້ບໍ່? ຮູ້ຢູທູບບໍ່? ຮູ້. ອໍ ມັກເບິ່ງບໍ່? ເຂົ້າເບິ່ງຢູທູບບໍ່? ເດີ. ບໍ່ຄ່ອຍ. ຢາກເບິ່ງຕົວເອງຈັກໜ້ອຍກໍອ້າຍຊິບລັອກຊ່ອງເດີ ແລ້ວເຂົ້າໄປເບິ່ງຕົວເອງເດີ. ໃສເຮືອນນະ ເຮືອນອ້າຍນະ? ເຮືອນ ຢູ່ໄກບໍ່? ບໍ່ໄກ. ໃສ ໃສ ໃສ? ເດີນໄປທາງນັ້ນ ແລ້ວກໍຢູ່ ຢູ່ເທິງພຸ້ນ. ອໍ ນ້ອງນາລີເຂົ້າຮຽນຮອດ ປໍຫຍັງ? ມ.1. ມ.1 ໂອ້ ເກັ່ງແລ້ວ ເກັ່ງແລ້ວ. ຕອນຮຽນນີ້ນ້ອງນາລີເຄີຍຮຽນເກັ່ງບໍ່? ເຄີຍໄດ້ທີໜຶ່ງບໍ່? ບໍ່ເຄີຍ. ໂອ້ ນ້ອງນາລີຜູ້ຈົບຜູ້ງາມແທ້. ນ້ອງນາລີເຂີນໆອາຍໆຢູ່ເນາະ. ມີຄົນຖ່າຍແບບອ້າຍນີ້ບໍ່? ເຄີຍມີບໍ່? ບໍ່ເຄີຍ. ນ້ອງຕື່ນເຕັ້ນຢູ່ທຸກຄົນເນາະ. ບໍ່ເຄີຍເນາະ. ຕອນອ້າຍທຳອິດ ອ້າຍກໍເຂີນໆຈັ່ງຊີ້ແຫຼະ ຕອນອ້າຍເປັນຜູ້ບ່າວ. ຕອນນີ້ອ້າຍເຖົ້າແລ້ວເດ້. ນ້ອງນາລີ 15 ປີແມ່ນບໍ່? ແມ່ນ. ນາລີກິນເຂົ້າສວຍແລ້ວ? ກິນລະ. ນາລີຢ່າຟ້າວໄປເດີ ບໍ່ຟ້າວຕິ ເອົາເຄື່ອງ ບໍ່ຟ້າວຕິ? ບໍ່. ເອີ ບໍ່ຟ້າວເນາະ ເອົາເຄື່ອງມາຫຍັງ? ເອົາເສື້ອຜ້າ. ຮະ? ເອົາເຄື່ອງກໍເລີຍ ອໍ ຂ້ອຍສັ່ນ. ໄປທາງນີ້ບໍ່? ແມ່ນ. ໂອເຄ ໂອ້ຍ ໄລ່ມາອ້າຍໄດ້ນາລີ ໄດ້ຜູ້ສາວແລ້ວ ຜູ້ສາວພາເລາະເນາະ ໄລ່ມາໃຫ້ອ້າຍເດີ ຢ້ານມາ ໂອ້ເນາະ. ອັນນີ້ນະ ອໍ ຮູ້ຈັກກັນບໍ່? ໂອ້ ເອີ ຮູ້ຊື່ບໍ່? ຊື່ຫຍັງ? ຫຼືຄືອັນໜຶ່ງອະ. ຊື່ຫຍັງ ຮູ້ບໍ່? ອັນ ຫຼື ເດີ ເອີ ນາລີແມ່ນຊື່ເຂົ້າໂຮງຮຽນບໍ່? ອໍ ເດີແມ່ນຊື່ມົ້ງແມ່ນບໍ່? ອໍ ໂອເຄ ໂອເຄ ເຂົ້າໃຈອ້າຍເດີ. ໂອ້ຍ ເສຍດາຍ ຄັນອ້າຍເຫັນຕອນແລກໆນີ້ ອ້າຍກະຊິຖ່າຍແຕ່ນ້ອງນີ້ລະເນາະ. ເອີ ສົມມຸດອ້າຍຖ່າຍຈັ່ງຊີ້ແລ້ວ ອ້າຍບໍ່ວ່າຫຍັງໃຫ້ບໍ່? ບໍ່. ບໍ່ເປັນຫຍັງ. ອໍ ບອກເຂົາເດີ ອ້າຍນຶກຢູ່ບ້ານຫ້ວຍເພາະເດີ. ຮູ້ຫ້ວຍເພາະບໍ່? ຮູ້. ຮູ້ຢູ່. ອ້າຍເປັນຄົນຊົນເຜົ່າລາວໄມເດີ. ຮູ້ບໍ່ລາວໄມ? ຮູ້ຢູ່ຕິ? ບໍ່ຮູ້. ບໍ່ຮູ້ ຊົນເຜົ່າໄປເດີ ກາຍບ້ານຫ້ວຍສະງຽມໄປ. ໂອເຄ ໂອ້ ອັນລົດຊິງກໍຂຶ້ນນີ້ໄດ້ບໍ່? ໄດ້ຢູ່. ອໍ ເດີ ນ້ອງນາລີຂັບລົດຊິງເປັນບໍ່? ບໍ່. ບໍ່ເປັນ. ແລ້ວໃຜຢູ່ເຮືອນອ້າຍນະ? ຮະ? ໃຜຢູ່ເຮືອນອ້າຍ? ກະອ້າຍ. ມີອ້າຍ? ມີອ້າຍແລະສະໃພ້. ອໍ ເອີຍ ໃຜ ເຮືອນຫຼັງໃດ? ຫຼັງນີ້ບໍ່? ແມ່ນ. ອໍ ໂອເຄ ໂອເຄ ດຽວ ນ້ອງເວົ້າຄືອັນຄົນລາວລຸ່ມເລີຍ ແທ້ບໍ່? ບໍ່ຄືອັນຄົນມົ້ງນະ ນ້ອງເວົ້າແບບຄືຄົນລາວລຸ່ມເລີຍ. ບໍ່ຮູ້ຄືກັນ. ບໍ່ຮູ້ ເປັນຫຍັງບໍ່ຮູ້? ນາລີ ແປັບໜຶ່ງ ຍິ້ມບໍ່ດຶງເນາະ ໜ້າຮັກສົດໃສເນາະ. ເຮືອນຫຼັງໃດນ້ອຍ? ຫຼັງນີ້. ຫຼັງນີ້ນະ. ບໍ່ມີໝາບໍ່? ບໍ່ມີ. ບໍ່ມີນະ. ໝາບໍ່ເຫົ່າບໍ່? ນີ້ບໍ່ອ້າຍ? ບໍ່ ບໍ່ ບໍ່ແມ່ນ. ຄົນນີ້ລາວເປັນຫຍັງ? ເປັນພີ່ນ້ອງຄືກັນບໍ່? ຮະ? ມັນ ເຂົາຢູ່ເຮືອນບໍ່? ເຂົາປິດຫ້ອງໄວ້ເດ້. ສະບາຍດີ. ຍາອີ ຍາຈົງ ຍາອີ ເລື່ອງອະຂອງອະ ມາເອົາເຄື່ອງເລີຍ. ນ້ອງເພິ່ນມາເອົາເຄື່ອງເນາະ. ສະບາຍດີເດີອ້າຍ. ມາຖ່າຍຢູທູບ ຖ່າຍສຳພາດຜູ້ສາວ. ເອີ ເຫັນອັນນ້ອງນາລີ ຫຼືວ່ານ້ອງເດີແມ່ນບໍ່? ເອີ ເຫັນຢູ່ທາງ ຕາມທາງຫັ້ນເນາະ. ໂອ້ ພໍດີໂຊກດີເຫັນຜູ້ສາວ ໄດ້ສຳພາດຜູ້ສາວ. ມາແຕ່ໃສ? ຮະ? ມາແຕ່ໃສ? ຫ້ວຍເພາະ. ຫ້ວຍເພາະ. ແມ່ນ. ນາລີມາເອົາຫຍັງ? ມາເອົາເຄື່ອງອັນ ອໍ ຝາກມາແຕ່ນັ້ນບໍ່? ໂອ້ ສັ່ງເຄື່ອງບໍ່? ແມ່ນບໍ່? ສັ່ງເຄື່ອງອອນລາຍແມ່ນບໍ່? ແມ່ນ. ໂອເຄ ເຈົ້າ ໄດ້ແລ້ວ. ຈ່າຍເງິນແລ້ວບໍ່? ຈ່າຍແລ້ວ. ຂອບໃຈຫຼາຍເດີ. ໂດຍ ເອີ ບໍ່ໃຫ້ອ້າຍຖືຊ່ວຍບໍ່? ບໍ່ໜັກນະ. ຈັກໂລ? ຈັກໂລນາລີ? ບໍ່ຮອດຕິ. ບໍ່ຮອດໂລ. ອໍ ໂດຍ ໂດຍ ໂດຍ. ອໍ ນາລີຄືໜ້າຮັກແທ້ທຸກຄົນເນາະ. ກິນຫຍັງກັບເຂົ້າເດ້ ນາລີຄືວ່າໜ້າຮັກແທ້. ແຕ່ລະມື້ກິນເຂົ້າກັບຫຍັງນາລີ? ກະກິນໄຂ່. ດຽວໆ ກິນຫຍັງເກາະ? ກິນໄຂ່. ກິນໄຂ່. ອໍ ແລ້ວອີຫຍັງເດ? ບອກໃຫ້ FC ຮູ້ເດ້. ເອີ ໂອ້ ເຄື່ອງຕົກເນາະ ທາງນາລີເຂີນໆຢູ່. ເອີ ອີຫຍັງເດ? ກິນອີຫຍັງເດ? ກິນເຂົ້າອາບນ້ຳບໍ່? ຮະ? ດຽວ ອ້າຍຖາມ ກິນເຂົ້າອາບນ້ຳ ຮູ້ບໍ່ເຂົ້າອາບນ້ຳ? ຮູ້. ເອົາເຂົ້າຈ້າວຫັ້ນໃສ່ຖ້ວຍ ແລ້ວກໍເອົານ້ຳເປົ່າໆໃສ່ຫັ້ນເດ້. ເອີ ນາລີຄືອັນດາລາໄທແທ້ ແທ້ ໜ້າຮັກແທ້. ບໍ່ແມ່ນ ຍິ້ມງາມ. ນີ້ອ້າຍຊິໄປຮອດເຮືອນນ້ອງອັນໃດບໍ່? ຄືອ້າຍໄປຫຼິ້ນເຮືອນໄດ້ບໍ່? ຫຼືວ່າອາຍ ຈັ່ງໃດ? ອ້າຍໄປຫຼິ້ນໄດ້ບໍ່? ຮະ? ຄັນບໍ່ໄດ້ກໍອ້າຍກໍໄປຮອດອັນບ່ອນອ້າຍເຫັນນ້ອງເມື່ອກີ້ກໍໄດ້ເດີ. ໂດຍ. ອ້າຍເກງໃຈພໍ່ແມ່ນ້ອງເດ້. ເອີ ນາລີ ອ້າຍຖາມວ່າແມ່ນຫຍັງຫັ້ນ ນ້ອງສາມາດບອກໄດ້ບໍ່? ອັນນີ້ ນີ້ ແມ່ນ ອັນນີ້ແມ່ນສະບູ. ຮະ? ສະບູແຫຼະ. ອໍ ບໍ່ແມ່ນສະບູອັນຟອກຄາລໍບໍ່? ບໍ່ແມ່ນນະ. ຮະ? ບໍ່ແມ່ນນະ. ອັນນີ້ແມ່ນສະບູ ໄອເຕົ່າ. ສະບູຫຍັງ? ຮະ? ຮະ? ຫູໄອເຕົ່າ. ອໍ ໄອເຕົ່າບາເບີ. ຄົນດັງເດ້ ເຕົ່າບາເບີ ໃຜກໍຮູ້ຈັກເດ້. ມີແຕ່ ອ້າຍຊື່ນຶກເດີ. ອ້າຍຊື່ນຶກ ອ້າຍລືມບອກຊື່ເມື່ອກີ້. ໂອ້ ໝາຊິກັດ. ບໍ່ກັດ. ມັນຢອກແມ່ນບໍ່? ໂດຍ ດຽວ ນ້ອງນາລີ ດຽວບຶດໜຶ່ງ ອ້າຍສົ່ງນ້ອງຮອດນີ້ແຫຼະ ອ້າຍຊິກັບແລ້ວ. ດຽວອ້າຍຊິເອົາຂະໜົມອົມຍິ້ມໃຫ້ກິນ. ມັກກິນອົມຍິ້ມຢູ່ບໍ່? ຮະ? ໄດ້. ອ້າຍຊື້ມາຕັ້ງແຕ່ໄຊຍະພຸ້ນ ບໍ່ຕ້ອງຢ້ານເດີ. ອ້າຍກໍກິນອັນໜຶ່ງແລ້ວເມື່ອກີ້ ແລ້ວກໍໃຫ້ອັນນ້ອງໆເພິ່ນ. ນ້ອງຮູ້ອັນພໍ່ອັນຄຳລາບໍ່? ບໍ່. ບໍ່ຮູ້. ຢູ່ຫຼັງໂຮງຮຽນນີ້ ຫຼັງໂຮງຮຽນປະຖົມ. ແລ້ວກໍມີອັນແມ່ຮ້າງຄົນໜຶ່ງຢູ່ຫັ້ນ ຊື່ຫຍັງວະ? ຊື່ອັນຟ້າບໍ່? ຊື່ຟ້າບໍ່? ຮູ້ບໍ່? ບໍ່ຮູ້ຕິ. ບໍ່ຮູ້. ດຽວ ຍັງຢູ່ບໍ່ຂະໜົມນະ? ໝົດແລ້ວຕິ. ບໍ່ເປັນຫຍັງ. ບໍ່ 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 ຍັງຢູ່. ດຽວອ້າຍຊິເອົາໃຫ້ສອງອັນເດີ. ຄັນອ້າຍຈົກມາແລ້ວແມ່ນປືນເຮັດຈັ່ງໃດ? ແລ່ນໜີ. ຂອບໃຈ. ໂດຍ ບໍ່ເປັນຫຍັງ ຢອກນ້ອງ. ຢ້ານອ້າຍເນາະ? ບໍ່ ບໍ່ຢ້ານ. ອ້າວ ຄືວ່າແບບຫຼີກໆຈັ່ງຊີ້ນະເນາະ. ບໍ່ຕ້ອງຢ້ານ ອ້າຍບໍ່ແມ່ນໂຈນເດີ. ໂດຍ ບາຍບາຍເດີ ຂອບໃຈຄືກັນເດີ. ໂດຍ ຢູ່ດີມີແຮງ. ໂດຍ ໂດຍ ໂດຍ. ໂອ້ ມື້ນີ້ໂຊກດີທຸກຄົນເນາະ ໄດ້ເຈີນ້ອງນາລີ ໄດ້ສຳພາດຜູ້ສາວນ້ອຍ 15 ປີ. 15 16 ປີນີ້ກະ ສ່ວນຫຼາຍນີ້ກະເອົາຜົວແລ້ວທຸກຄົນເນາະ ຢູ່ໃນຊົນນະບົດລາວນີ້ທຸກຄົນເນາະ. ບໍ່ວ່າແຕ່ຊົນເຜົ່າມົ້ງເນາະ ຫຼາຍໆຊົນເຜົ່າ ຊົນເຜົ່າອັນບ່າວນຶກນີ້ກະຄືກັນ ແລ້ວກະຊົນເຜົ່າອີ່ຫຍັງ ຊົນເຜົ່າກະມຸ ຊົນເຜົ່າ ໂອ້ ຫຼາຍຊົນເຜົ່າທຸກຄົນເນາະ ທີ່ຢູ່ໃນຊົນນະບົດລາວນີ້ ເຂົາຈະມັກເອົາອັນຜົວໄວຫັ້ນນະ. 14 15 ປີນີ້ກະເອົາແລ້ວ ກໍມີລູກ ກະມີຄວາມສຸກແບບໄປແນວໜຶ່ງເນາະ. ກັບກ່ອນເດີອ້າຍເດີ. ໂອ້ເຈົ້າ ແດດຮ້ອນພີ່ນ້ອງເນາະ. ກະນີ້ແຫຼະເນາະ ມື້ນີ້ກະພໍດີມານຢູ່ທຸກຄົນເນາະ. ໂອ້ ເດີນທາງມາໄກແຮງ ແລ້ວກະເປັນທາງແດງນີ້ທຸກຄົນເນາະ. ບ່າວນຶກໄປຖ່າຍຄລິບແຕ່ລະເທື່ອນີ້ ມັນບໍ່ໄດ້ທຳມະດາທຸກຄົນເນາະ ປະຈົນໄພແຮງ. ທາງບ່າວນຶກມາເມື່ອກີ້ນີ້ອັນຕະລາຍຂະໜາດເລີຍທຸກຄົນເນາະ ທາງແດງ. ບ່າວນຶກເອົາລົດໄວ້ພຸ້ນທຸກຄົນເນາະ. ຕອນນີ້ບ່າວນຶກກໍເຫື່ອໄຫຼໄຄຍ້ອຍແລ້ວ ເມື່ອຍແຮງເນາະ. ກະເປັນໝູ່ບ້ານຂອງພີ່ນ້ອງຄົນຊົນເຜົ່າມົ້ງເນາະ. ກະຜູ້ຄົນກະໃຈດີເນາະ ຍິ້ມແຍ້ມແຈ່ມໃສເນາະ. ເດັກນ້ອຍກະເປັນຕາຮັກຕາແພງພີ່ນ້ອງເນາະ. ຜູ້ຄົນກະລົມມ່ວນເນາະ. ພໍດີເຈີໃສ່ຜູ້ບ່າວສອງຄົນນັ່ງຢູ່ນີ້ ຍໍຊົງ ໂຄດຫຼໍ່ເລີຍ ໜ້າຕາຄືກັນ. ໂອເຄເນາະ ເອົາ ສຳລັບຄລິບນີ້ ບ່າວນຶກກະຂໍລາພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນໄປກ່ອນເນາະ. ຖ້າໃຜເກີດມາຄລິບນີ້ ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວນຶກໄດ້ທຳຄລິບອີກຕໍ່ໆໄປເດີເນາະ. ສະບາຍດີ ບາຍບາຍ.